ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການກໍ່ສ້າງພັກ, ເຊິ່ງລາຍການຂອງພວກເຮົາພໍ້ກັບທ່ານເປັນປະຈຳທຸກໆວັນຈັນ, ເຊິ່ງອອກອາກາດເປັນສອງພາກ ຄື ພາກເຊົ້າ ຕັ້ງແຕ່ເວລາ 10 ໂມງ 25 ນາທີ ແລະ ພາກຄ່ຳເວລາ 20 ໂມງ 10 ນາທີ ທາງສະຖານີໂທລະພາບແຫ່ງຊາດລາວ ຊ່ອງ 1. ທ່ານຜູ້ຊົມທີ່ເຄົາລົບ, ເຊິ່ງເນື້ອໃນຂອງລາຍການກໍ່ສ້າງພັກໃນມື້ນີ້ ຈະນຳສະເໜີກອງປະຊຸມສະຫຼຸບວຽກງານຈັດຕັ້ງກໍ່ສ້າງພັກພະນັກງານປະຈຳປີ 2016 ເຊິ່ງກອງປະຊຸມດັ່ງກ່າວກໍເປັນກອງປະຊຸມໜຶ່ງທີ່ມີຄວາມໝາຍຄວາມສຳຄັນຕໍ່ທຸກຂະແໜງການທີ່ເຮັດວຽກງານຈັດຕັ້ງກໍ່ສ້າງພັກພະນັກງານ, ເພາະວ່າໃນກອງປະຊຸມຄັ້ງນີ້ຈະໄດ້ເປັນການສະຫຼຸບຕີລາຄາຄືນໃນການຈັດຕັ້ງປະຕິບັດວຽກງານໃນ 1 ປີຜ່ານມາ ແລະ ຜ່ານທິດທາງແຜນການໃນປີໜ້າ, ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານຈັດຕັ້ງກໍ່ສ້າງພັກພະນັກງານມີປະສິດທິພາບ ແລະ ປະສິດທິຜົນຫຼາຍຂຶ້ນກວ່າເກົ່າ. ແລະ ໃນໄລຍະຕົ້ນຂອງລາຍການນີ້, ພວກເຮົາຈະນຳພາບັນດາທ່ານໄປຮັບຊົມບັນຍາກາດໂດຍລວມຂອງການຈັດກອງປະຊຸມສະຫຼຸບວຽກງານຈັດຕັ້ງກໍ່ສ້າງພັກພະນັກງານປະຈຳປີ 2016 ສາກ່ອນ. ໃນລະຫວ່າງວັນທີ 5 ຫາ 6 ທັນວາ 2016 ຄະນະຈັດຕັ້ງສູນກາງພັກໄດ້ຈັດກອງປະຊຸມສະຫຼຸບວຽກງານຈັດຕັ້ງກໍ່ສ້າງພັກພະນັກງານປະຈຳປີ 2016 ໂດຍການເປັນປະທານຂອງສະຫາຍ ຈັນສີ ໂພສີຄຳ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ, ມີບັນດາສະຫາຍຄະນະພັກ, ຄະນະຈັດຕັ້ງສູນກາງພັກ, ຫົວໜ້າກົມຈັດຕັ້ງກະຊວງອົງການ, ຫົວໜ້າຄະນະຈັດຕັ້ງແຂວງ, ນະຄອນຫຼວງ ແລະ ພະນັກງານທົ່ວສຳນັກງານຄະນະຈັດຕັ້ງສູນກາງພັກທັງໝົດເຂົ້າຮ່ວມ. ກອງປະຊຸມໄດ້ຜ່ານບົດສະຫຼຸບຕີລາຄາສະພາບການຈັດຕັ້ງປະຕິບັດວຽກງານຈັດຕັ້ງກໍ່ສ້າງພັກພະນັກງານປະຈຳປີ 2016 ແລະ ວາງທິດທາງແຜນການປະຈຳປີ 2017 ສະເໜີໂດຍສະຫາຍ ວັນໄຊ ພອງສະຫວັນ ຮອງເລຂາຄະນະພັກ, ຄະນະຈັດຕັ້ງສູນກາງພັກ. ບົດສະຫຼຸບໄດ້ຍົກໃຫ້ເຫັນດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ, ສາເຫດ ແລະ ບົດຮຽນທີ່ຖອດຖອນໄດ້ ຜ່ານການຈັດຕັ້ງປະຕິບັດວຽກງານໃນໄລຍະ 1 ປີຜ່ານມາ, ມີຜົນສຳເລັດຫຼາຍດ້ານ, ເປັນຕົ້ນ ການກໍ່ສ້າງພັກທາງດ້ານການເມືອງແນວຄິດ, ຄະນະພັກແຕ່ລະຂັ້ນໄດ້ເປັນເຈົ້າການສຶກສາອົບຮົມນຳພາແນວຄິດສະມາຊິກພັກພະນັກງານທີ່ຢູ່ໃນຄວາມຮັບຜິດຊອບຂອງຕົນເປັນປົກກະຕິ, ເຊື່ອມຊຶມກຳແໜ້ນ ແລະ ປະຕິບັດຄຳສັ່ງແນະນຳຂອງກົມການເມືອງສູນກາງພັກ ກ່ຽວກັບການຈັດຕັ້ງເຜີຍແຜ່ເຊື່ອມຊຶມມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກ ຢ່າງມີຂະບວນການຟົດຟື້ນ ແລະ ກວ້າງຂວາງໃນທົ່ວປະເທດ. ຄະນະພັກແຕ່ລະຂັ້ນກໍໄດ້ສືບຕໍ່ຈັດຕັ້ງການຄົ້ນຄວ້າເຊື່ອມຊຶມໃຫ້ສະມາຊິກພັກພະນັກງານທີ່ຂຶ້ນກັບຄວາມຮັບຜິດຊອບຂອງຕົນຢ່າງກວ້າງຂວາງ, ໄດ້ຈັດຕັ້ງການຄົ້ນຄວ້າເຊື່ອມຊຶມບັນດານິຕິກຳກ່ຽວກັບການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 8 ແລະ ສະມາຊິກສະພາປະຊາຊົນທ້ອງຖິ່ນ, ເນື້ອໃນກົດລະບຽບພັກ, ເນື້ອໃນກອງປະຊຸມວຽກງານຈັດຕັ້ງທົ່ວປະເທດຄັ້ງທີ 10, ລະບຽບກົດໝາຍ ແລະ ຄຳສັ່ງຕ່າງໆຂອງລັດ, ໂດຍສະເພາະແມ່ນກົດໝາຍວ່າດ້ວຍພະນັກງານລັດຖະກອນ, ຄຳສັ່ງເລກທີ 15 ຂອງນາຍົກລັດຖະມົນຕີ, ສຶກສາອົບຮົມມູນເຊື້ອຂອງພັກ, ຂອງຊາດ, ດ້ວຍການຈັດຕັ້ງປາຖະກະຖາກ່ຽວກັບເລົ່າມູນເຊື້ອຂອງພັກຄົບຮອບ 61 ປີ, ມູນເຊື້ອຂອງກອງທັບຄົບຮອບ 67 ປີ ແລະ ເຜີຍແຜ່ຄວາມໝາຍຄວາມສຳຄັນ ແລະ ຜົນສຳເລັດຂອງການເປັນເຈົ້າພາບຈັດກອງປະຊຸມສຸດຍອດອາຊຽນຄັ້ງທີ 28 29 ແລະ ກອງປະຊຸມທີ່ປິ່ນອ້ອມຢ່າງກວ້າງຂວາງ. ຜ່ານການສຶກສາອົບຮົມຄືດັ່ງກ່າວ ໄດ້ເຮັດໃຫ້ສະມາຊິກພັກ, ພະນັກງານລັດຖະກອນ ແລະ ປະຊາຊົນບັນດາເຜົ່າມີຄວາມຮັບຮູ້ເຂົ້າໃຈ, ມີການຫັນປ່ຽນໄປໃນທາງທີ່ຕັ້ງໜ້າ, ມີຄວາມເຊື່ອໝັ້ນເປັນເອກະພາບ, ສະໜັບສະໜູນຕໍ່ແນວທາງນະໂຍບາຍ ແລະ ການນຳພາຂອງພາກລັດສູງຂຶ້ນ. ຄວາມຮັບຜິດຊອບ, ສະຕິຕໍ່ການຈັດຕັ້ງ, ລະບຽບວິໄນຂອງສະມາຊິກພັກ, ພະນັກງານໄດ້ຮັບການປັບປຸງຍົກສູງຂຶ້ນ. ບັນຫາຫຍໍ້ທໍ້ທີ່ເກີດຂຶ້ນຢູ່ໃນຖັນແຖວສະມາຊິກພັກພະນັກງານຈຳນວນໜຶ່ງໄດ້ຮັບການແກ້ໄຂ, ຈຳກັດ ແລະ ຕີທອຍໄດ້ສະພາບແນວຄິດ, ການກະທຳທີ່ບໍ່ຖືກຕ້ອງໄດ້ສ່ວນໃດສ່ວນໜຶ່ງ, ສ້າງເງື່ອນໄຂ ແລະ ບັນຍາກາດອັນໃໝ່ໃຫ້ແກ່ການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກ ໃຫ້ບັນລຸຜົນຕາມຄາດໝາຍ. ການກໍ່ສ້າງພັກທາງດ້ານການຈັດຕັ້ງ ໄດ້ເອົາໃຈໃສ່ປັບປຸງການຈັດຕັ້ງຮາກຖານພັກ, ໂດຍສຸມໃສ່ການກໍ່ສ້າງໜ່ວຍພັກເຂັ້ມແຂງ, ຮູ້ນຳພາຮອບດ້ານ, ຕິດພັນກັບຂະບວນການວຽກງານສາມສ້າງ, ເຮັດໃຫ້ຈຳນວນໜ່ວຍພັກເຂັ້ມແຂງ, ຮູ້ນຳພາຮອບດ້ານເພີ່ມຂຶ້ນທຸກໆປີ. ໃນປີ 2016 ມີໜ່ວຍພັກເຂັ້ມແຂງ, ຮູ້ນຳພາຮອບດ້ານ 10,000 ກວ່າໜ່ວຍ, ກວມເອົາ 60 ສ່ວນຮ້ອຍຂອງຈຳນວນໜ່ວຍພັກທັງໝົດ. ວຽກງານຂະຫຍາຍພັກ, ຄະນະພັກແຕ່ລະຂັ້ນໄດ້ຈັດຕັ້ງປະຕິບັດກົດລະບຽບພັກ, ຈຳນວນສະມາຊິກພັກເພີ່ມຂຶ້ນຢ່າງຕໍ່ເນື່ອງ. ປັດຈຸບັນຂະຫຍາຍສະມາຊິກພັກໃໝ່ໄດ້ 16,000 ກວ່າສະຫາຍ. ທົ່ວປະເທດມີສະມາຊິກພັກທັງໝົດ 280,000 ກວ່າສະຫາຍ, ຍິງ 63,000 ກວ່າສະຫາຍ. ຄະນະພັກແຕ່ລະຂັ້ນໄດ້ເອົາໃຈໃສ່ປັບປຸງການຕັ້ງຮາກຖານພັກ ໂດຍສຸມໃສ່ການກໍ່ສ້າງໃຫ້ເຂັ້ມ ຂັ້ມແຂງ, ຮູ້ນຳພາຮອບດ້ານ, ຕິດພັນກັບຂະບວນການສາມສ້າງ, ເຮັດໃຫ້ຈຳນວນໜ່ວຍພັກເຂັ້ມແຂງ, ຮູ້ນຳພາຮອບດ້ານເພີ່ມຂຶ້ນກວ່າທຸກໆປີ. ບັນດາໜ່ວຍພັກດັ່ງກ່າວລ້ວນແຕ່ຮູ້ນຳພາອຳນາດການປົກຄອງໃນການສ້າງສາພັດທະນາບ້ານຊ່ອງ, ປັບປຸງແກ້ໄຂຊີວິດການເປັນຢູ່ຂອງປະຊາຊົນ, ຮູ້ນຳພາວຽກງານວິຊາສະເພາະ, ນຳພາວຽກງານກໍ່ສ້າງພັກພະນັກງານ ແລະ ອົງການຈັດຕັ້ງມະຫາຊົນ ເຄື່ອນໄຫວຕາມພາລະບົດບາດໜ້າທີ່ໃນການປຸກລະດົມເຕົ້າໂຮມກຳລັງແຮງຂອງມະຫາຊົນ ເຂົ້າຮ່ວມໃນການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ, ແຜນພັດທະນາເສດຖະກິດສັງຄົມຂອງລັດ. ຫຼາຍແຂວງໄດ້ຈັດຕັ້ງການຝຶກອົບຮົມເລຂາໜ່ວຍພັກ, ແນໃສ່ຍົກລະດັບຄຸນນະພາບການນຳພາຂອງການຈັດຕັ້ງຮາກຖານພັກໃຫ້ສູງຂຶ້ນ. ສະເພາະປີ 2016 ນີ້, ຄະນະຈັດຕັ້ງສູນກາງພັກໄດ້ສົມທົບກັບສາມແຂວງ ຈັດຕັ້ງການຝຶກອົບຮົມໃຫ້ເລຂາໜ່ວຍພັກນາຍບ້ານໄດ້ສາມຊຸດ, ເຊິ່ງມີຜູ້ເຂົ້າຮ່ວມທັງໝົດ 112 ສະຫາຍ, ຍິງ 17 ສະຫາຍ. ຂັ້ນສູນກາງກໍໄດ້ຈັດຝຶກອົບຮົມກ່ຽວກັບການນຳພາ ແລະ ການປົກຄອງບໍລິຫານຂັ້ນບ້ານໃຫ້ກຳມະການພັກເມືອງທີ່ບໍ່ແມ່ນລັດຖະກອນ, ເຊິ່ງມີຜູ້ເຂົ້າຮ່ວມທັງໝົດ 185 ສະຫາຍ, ຍິງ 11 ສະຫາຍ. ວຽກງານຂະຫຍາຍພັກ. ຄະນະພັກແຕ່ລະຂັ້ນກໍໄດ້ຈັດຕັ້ງປະຕິບັດຕາມກົດລະບຽບຂອງພັກ, ເຮັດໃຫ້ຈຳນວນສະມາຊິກພັກເພີ່ມຂຶ້ນຢ່າງຕໍ່ເນື່ອງ. ສະເພາະປີ 2016 ຂະຫຍາຍສະມາຊິກພັກໃໝ່ໄດ້ທັງໝົດ 16,296 ສະຫາຍ. ປັດຈຸບັນທົ່ວປະເທດມີສະມາຊິກພັກທັງໝົດ 281,013 ສະຫາຍ, ຍິງ 63,748 ສະຫາຍ. ຕະຫຼອດໄລຍະ 2 ວັນຂອງການດຳເນີນກອງປະຊຸມ ແມ່ນມີບັນຍາກາດຟົດຟື້ນ, ເຕັມໄປດ້ວຍເນື້ອໃນອຸດົມສົມບູນທີ່ມີລັກສະນະສ້າງສັນ, ໂດຍຜູ້ແທນໄດ້ມີການປະກອບຄຳເຫັນສ່ອງແສງລາຍງານຢ່າງກົງໄປກົງມາ. ທ່ານ ຂ້າພະເຈົ້າມາຈາກຄະນະຈັດຕັ້ງແຂວງສາລະວັນເນາະ, ຫົວໜ້າຄະນະຈັດຕັ້ງແຂວງສາລະວັນ. ທ່ານ ຂໍປະກອບຄຳເຫັນໜ້ອຍໜຶ່ງຕາມຄຳຖາມເຈາະຈີ້ມຂອງປະທານເນາະ ກ່ຽວກັບການສຶກສາອົບຮົມການເມືອງແນວຄິດໃຫ້ພະນັກງານສະມາຊິກພັກ. ໜຶ່ງ ແລ້ວເວົ້າເຖິງວຽກງານກໍ່ສ້າງພັກນີ້ເນາະ, ຜ່ານມານີ້ພວກເຮົາເຮັດໜ້າທີ່ສຶກສາອົບຮົມ ຈັດຕັ້ງຮ່ຳຮຽນເອກະສານ ເລົ່າມູນເຊື້ອ ຫຼື ອື່ນໆ ຫັ້ນກະຖືວ່າໄດ້ແລ້ວເນາະ. ແຕ່ຕໍ່ໄປນີ້ເຮົາຊິເຮັດແນວໃດຕື່ມຢູ່ໃນຈຸດວຽກງານຊຸມນີ້ນີ້? ອັນອື່ນນີ້ເຮົາຖືວ່າສຳຄັນແລ້ວຢູ່ໃນນີ້ແມ່ນ ຄັນເວົ້າວຽກພັກຂອງພວກເຮົານີ້ແມ່ນຂອດດຳເນີນຊີວິດການເມືອງນີ້ ຈະຕ້ອງໄດ້ເອົາໃຈໃສ່ນຳກັນຕື່ມ. ຜ່ານມານີ້ບໍ່ທັນເລິກເຊິ່ງເຖິງທ່ອງແທ້. ເວົ້າແບບລວມໆກັນ ຕຳໜິສົ່ງຂ່າວກັນນີ້ໄດ້ແຕ່ອັນລວມ, ອັນສະເພາະຂອງບຸກຄົນນີ້ຍາກຈະເວົ້າ. ອັນໜຶ່ງກຳບໍ່ແໜ້ນບໍ ຫຼືວ່າບໍ່ເຫັນຕົວຈິງບໍ ຫຼືວ່າເຫັນຢູ່ກະບໍ່ຫັນເນາະ. ຄ້າງຢູ່ໃນຈຸດນີ້ ໃນຂອດດຳເນີນຊີວິດການເມືອງນີ້ຕ້ອງເອົາໃຈໃສ່ຕື່ມອີກເຮົາ. ສອງມານີ້ຕ້ອງໄດ້ສຸມໃສ່ແກ້ໄຂບັນດາປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນ. ອັນນີ້ພວກເຮົາກໍຮູ້ແລ້ວ ຢູ່ພວກເຮົາກໍມີຄືກັນ. ຜ່ານມານີ້ບໍ່ທັນເດັດຂາດແທ້ເນາະ. ຫຼາຍສາຍກໍເວົ້າເມື່ອກີ້ນີ້ແຫຼະ ປາກົດການຫຍໍ້ທໍ້ມີຫຍັງເນາະ ອັນນັ້ນ. ແຕ່ແກ້ໂຕນີ້ນີ້ ພວກເຮົາຄິດວ່າຕ້ອງໄດ້ສຸມໃສ່ການກວດການີ້ໃຫ້ມັນຫຼາຍ ໃຫ້ມັນເລິກເຊິ່ງອີ່ຫຼີ. ເຫັນແລ້ວກວດກາ ເຫັນແລ້ວຕ້ອງແກ້ໃຫ້ມັນໄດ້ຕາມລະບຽບກົດໝາຍ. ຂ້າພະເຈົ້າຊື່ ຄຳກິ່ງ ຄຸຍຫຼາ ມີວົງ ຫົວໜ້າກົມຈັດຕັ້ງ ກະຊວງປ້ອງກັນຄວາມສະຫງົບ ຂໍປະກອບບາງບັນຫາທີ່ທ່ານປະທານກອງປະຊຸມໄດ້ເຈາະຈີ້ມ ເຊັ່ນ ບັນຫາທີໜຶ່ງ ຕໍ່ກັບວຽກງານສຶກສາອົບຮົມການເມືອງນຳພາແນວຄິດ. ດ້ານທີ່ຜ່ານມາ ພວກເຮົາໄດ້ຕ່າງກໍຮັບຮູ້ນຳກັນແລ້ວວ່າ ພວກເຮົາໄດ້ເຮັດວຽກງານສຶກສາອົບຮົມການເມືອງນຳພາແນວຄິດໂດຍຫຼາຍຮູບ ຫຼາຍເວທີ ແລະກໍຫຼາຍບັ້ນຕໍ່ເນື່ອງ. ແຕ່ສິ່ງໜຶ່ງທີ່ພວກເຮົາເຫັນນຳກັນວ່າແມ່ນຄຸນນະພາບ ແລະ ປະສິດທິຜົນບໍ່ສູງເທົ່າທີ່ຄວນ. ຄວາມຮັບຮູ້ເຂົ້າໃຈເຊື່ອມຊຶມ ແລະ ການຫັນປ່ຽນທາງດ້ານການເມືອງແນວຄິດ ລວມໄປເຖິງການກະທຳຂອງສະມາຊິກພັກ, ພະນັກງານ ຫຼືວ່າຢູ່ໃນກຳລັງປະກອບອາວຸດການເມືອງນຳຮົບ ແມ່ນບໍ່ມີການຫັນປ່ຽນຫຼາຍ ຫຼືວ່າສົມຄູ່ກັບການທີ່ພວກເຮົາໄດ້ສຶກສາອົບຮົມການເມືອງແນວຄິດ. ຄັນຊັ້ນ ຄຳຖາມຕັ້ງຂຶ້ນ ສາເຫດໃດທີ່ພາໃຫ້ເກີດມີສະພາບຫຍໍ້ທໍ້ດັ່ງກ່າວ ຫຼືວ່າເກີດມີສະພາບປະສິດທິຜົນຕ່ຳ? ທັດສະນະສ່ວນຕົວຂ້າພະເຈົ້າເຫັນວ່າ ໜຶ່ງໃນສາເຫດສຳຄັນ ກໍແມ່ນພວກເຮົາບໍ່ທັນໄດ້ສົມທົບລະຫວ່າງການໂຄສະນາເຜີຍແຜ່ ຫຼືການຈັດຕັ້ງເຊື່ອມຊຶມທາງດ້ານທິດສະດີ ກັບການສຶກສາອົບຮົມດ້ວຍຄວາມເປັນແບບເປັນຢ່າງຂອງຜູ້ທີ່ໃຫ້ການສຶກສາອົບຮົມຄົນອື່ນ. ຂ້າພະເຈົ້າຄິດວ່ານີ້ກໍແມ່ນສາເຫດໜຶ່ງ. ນັບແຕ່ການຝຶກຝົນຄຸນທາດການເມືອງ, ແບບແຜນວິທີເຮັດວຽກ, ແບບແຜນດຳລົງຊີວິດຂອງຄະນະພັກ, ຂອງຄະນະນຳຂັ້ນຕ່າງໆ, ຫຼືວ່າຂອງຫົວໜ້າ, ຮອງຫົວໜ້າອົງການກົມກອງທ້ອງຖິ່ນນະ. ພ້ອມດຽວກັນນັ້ນ, ການສຶກສາອົບຮົມກໍກຳລັງຕິດພັນກັບການແກ້ໄຂປາກົດການຫຍໍ້ທໍ້ທີ່ເກີດຂຶ້ນຢູ່ພາຍໃນອົງກອນນັ້ນ. ອີກເຫດຜົນໜຶ່ງ, ຂ້າພະເຈົ້າບໍ່ຮູ້ວ່າຢູ່ກະຊວງອື່ນ, ທ້ອງຖິ່ນອື່ນມີບໍ່. ຕາມຂ້າພະເຈົ້າເບິ່ງຢູ່ໃນຂົງເຂດປ້ອງກັນຄວາມສະຫງົບເຫັນແລ້ວວ່າ ຜູ້ທີ່ເຮັດວຽກງານສຶກສາອົບຮົມການເມືອງ ຫຼື ຜູ້ເຜີຍແຜ່ເຊື່ອມຊຶມ ພວກເຮົາບໍ່ທັນມີການເລືອກເຟັ້ນ. ໝາຍວ່າຜູ້ຈະໄປໂຄສະນາປາຖະກະຖາດ້ວຍປາກໃນການສຶກສາອົບຮົມຜູ້ອື່ນ ບໍ່ທັນຄົບມາດຕະຖານເງື່ອນໄຂ. ຂັ້ນກະຊວງຈັດແລ້ວ, ຂັ້ນກົມກອງຈັດ, ເຮັດຄືໄຟໄໝ້ປ່າໄປ ລວກໆໆໆໄປເຕັມບ້ານກໍແລ້ວ. ອັນນີ້ຂ້າພະເຈົ້າຄິດວ່າ ພວກເຮົາຕ້ອງໄດ້ຄຳນຶງເຖິງວ່າ ກ່ອນອື່ນຜູ້ທີ່ຈະໄປເຜີຍແຜ່ໂຄສະນາສຶກສາອົບຮົມ ຄວນມີມາດຕະຖານ, ຄວນມີເງື່ອນໄຂ, ໂດຍສະເພາະແມ່ນບົດບາດ, ອິດທິພົນ ແລະ ຄວາມເຊື່ອໝັ້ນຂອງມະຫາຊົນ, ຂອງສະມາຊິກພັກຕໍ່ບຸກຄົນດັ່ງກ່າວ. ໃນຕອນທ້າຍກອງປະຊຸມ, ສະຫາຍ ຈັນສີ ໂພສີຄຳ ໄດ້ມີຄຳເຫັນໂອ້ລົມ, ເຊິ່ງສະຫາຍໄດ້ຍ້ອງຍໍຊົມເຊີຍ ແລະ ມີຄຳເຫັນໃຫ້ທິດຊີ້ນຳໃນການຈັດຕັ້ງປະຕິບັດວຽກງານກໍ່ສ້າງພັກພະນັກງານໃນປີຕໍ່ໜ້າ. ນຳເອົາເນື້ອໃນຈິດໃຈກອງປະຊຸມວຽກງານຈັດຕັ້ງທົ່ວປະເທດຄັ້ງທີ 10 ກໍຄືທິດທາງແຜນການທີ່ກອງປະຊຸມຄັ້ງນີ້ໄດ້ເປັນເອກະພາບກັນ, ວາງຄາດໝາຍສູ້ຊົນໄວ້ ໄປຈັດຕັ້ງຜັນຂະຫຍາຍໃຫ້ປາກົດຜົນເປັນຈິງ. ທ່ານຜູ້ຊົມທີ່ເຄົາລົບ, ທີ່ທ່ານຮັບຊົມຜ່ານໄປ ຄືພາບບັນຍາກາດໂດຍລວມຂອງການດຳເນີນກອງປະຊຸມສະຫຼຸບວຽກງານຈັດຕັ້ງກໍ່ສ້າງພັກພະນັກງານປະຈຳປີ 2016 ແລະ ໄລຍະຕໍ່ໄປຂອງລາຍການ, ພວກເຮົາຈະນຳສະເໜີບາງຕອນສຳຄັນຄຳເຫັນໂອ້ລົມຂອງສະຫາຍ ຈັນສີ ໂພສີຄຳ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ ຕໍ່ກອງປະຊຸມສະຫຼຸບວຽກງານຈັດຕັ້ງກໍ່ສ້າງພັກພະນັກງານປະຈຳປີ 2016. ເຊີນບັນດາທ່ານຕິດຕາມຮັບຊົມໄດ້. ບັນດາສະຫາຍທີ່ຮັກແພງ, ກ່ຽວກັບທິດທາງໜ້າທີ່ປີ 2017 ເວົ້າລວມແລ້ວ, ຂ້າພະເຈົ້າເຫັນດີຕາມການຄົ້ນຄວ້າຕົກລົງຂອງກອງປະຊຸມ, ແຕ່ຂ້າພະເຈົ້າຢາກເນັ້ນຕື່ມບາງຈຸດທີ່ສຳຄັນດັ່ງນີ້. ບັນຫາທີໜຶ່ງນີ້ ຂໍໃຫ້ບັນດາສະຫາຍ ຄະນະພັກ, ຄະນະຈັດຕັ້ງຂອງທ້ອງຖິ່ນ, ຂອງຂະແໜງການນີ້ ສຸມໃສ່ກະກຽມດຳເນີນກອງປະຊຸມ ເພື່ອຜັນຂະຫຍາຍເນື້ອໃນກອງປະຊຸມວຽກງານຈັດຕັ້ງທົ່ວປະເທດຄັ້ງທີ 10 ໃຫ້ສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານກໍ່ສ້າງພັກພະນັກງານຂອງທ້ອງຖິ່ນ, ຂະແໜງການຂອງຕົນ, ສຳຄັນຄະນະຈັດຕັ້ງແຂວງ, ນະຄອນຫຼວງ, ກົມຈັດຕັ້ງພະນັກງານ, ກະຊວງ, ອົງການ ຕ້ອງເປັນເຈົ້າການຊ່ວຍຄະນະພັກ ໃນການສະຫຼຸບຕີລາຄາວຽກງານຈັດຕັ້ງກໍ່ສ້າງພັກພະນັກງານ ບົນພື້ນຖານສະພາບຄວາມເປັນຈິງຂອງທ້ອງຖິ່ນ, ຂະແໜງການຂອງຕົນ, ເປັນຕົ້ນແມ່ນໃຫ້ເຫັນດ້ານອ່ອນ, ຂໍ້ຄົງຄ້າງ ແລະ ຊອກຫາສາເຫດ ເພື່ອກຳນົດວິທີການ, ມາດຕະການໃນການແກ້ໄຂໃຫ້ຖືກຈຸດ. ຕໍ່ກັບບັນຫານີ້ກໍໄດ້ມີຄຳສັ່ງຂອງຄະນະເລຂາແລ້ວ ກ່ຽວກັບການຜັນຂະຫຍາຍມະຕິກອງປະຊຸມວຽກງານພັກພະນັກງານ ທີ່ມະຕິກອງປະຊຸມໃຫຍ່ຄັ້ງທີ 10 ແລ້ວກໍຄືມະຕິກອງປະຊຸມວຽກງານຈັດຕັ້ງນີ້ ພວກເຮົາກໍໄດ້ເຮັດ ແລະ ບາງທ້ອງຖິ່ນກໍໄດ້ມີການດຳເນີນກອງປະຊຸມແລ້ວ ກ່ຽວກັບວຽກງານຈັດຕັ້ງ ວຽກງານກໍ່ສ້າງພັກພະນັກງານ, ຂະແໜງການກໍໄດ້ດຳເນີນຈຳນວນໜຶ່ງແລ້ວ ແລະ ຢູ່ໃນທີ່ນີ້ນີ້ ຂ້າພະເຈົ້າຢາກສະເໜີຕື່ມວ່າ ສຳລັບແຂວງ, ທ້ອງຖິ່ນ ແລະກະຂະແໜງການທີ່ບໍ່ທັນດຳເນີນຫັ້ນ ໃຫ້ຮີບຮ້ອນ ຮີບຮ້ອນເຮັດ ດຳເນີນກອງປະຊຸມ. ແຕ່ວ່າຢາກດຳເນີນກອງປະຊຸມໄດ້ຮັບຜົນສຳເລັດ ໃຫ້ພວກສະຫາຍກຽມໃຫ້ມັນດີ ກ່ຽວກັບເນື້ອໃນ. ສຳຄັນແມ່ນການຕີລາຄາສະພາບໃຫ້ມັນເລິກ, ອັນດີພວກເຮົາມັນມີຫຍັງ, ອັນອ່ອນພວກເຮົາມັນມີຫຍັງ, ມັນສາເຫດໃນຕົວແນວໃດ, ສາເຫດນອກຕົວແນວໃດ ແລະ ພວກເຮົາຊິແກ້ໄຂແນວໃດ. ອັນນີ້ເປັນບັນຫາສຳຄັນ ແລະ ກອງປະຊຸມຊຸດນີ້ ຂ້າພະເຈົ້າຊົມເຊີຍພວກສະຫາຍວ່າ ພວກເຮົານີ້ໄດ້ກ້າເຂົ້າສູ່ບັນຫາ, ກ້າເຫັນບັນຫາ ແລະ ມີລັກສະນະເຫັນບັນຫາແລ້ວພ້ອມກັນຊອກວິທີການແກ້ໄຂ. ອັນນີ້ເຮົາວ່າດີຫຼາຍນີ້. ຈັ່ງຊັ້ນນີ້ກອງປະຊຸມພວກສະຫາຍກໍຢາກໃຫ້ເຮັດແນວນັ້ນ. ສຳລັບເນື້ອໃນເນາະ, ເນື້ອໃນນີ້ເຮົາຄິດວ່າຕົ້ນຕໍແມ່ນບົດສະຫຼຸບຂອງແຂວງຫັ້ນແຫຼະ. ສ່ວນບົດສະຫຼຸບລວມຂອງທົ່ວປະເທດ ອັນນີ້ຢາກໃຫ້ເປັນເອກະສານຄູ່ມືພວກສະຫາຍ. ບົດໂອ້ລົມຂອງສະຫາຍເລຂາທິການໃຫຍ່ກໍຢາກໃຫ້ເປັນເອກະສານຄູ່ມື. ເຮົາຈະເອົາໂຕນັ້ນໄປອ່ານຕໍ່ກອງປະຊຸມຫັ້ນ ມັນຢາກເສຍເວລາພວກສະຫາຍ. ເຮົາເວົ້າເຈາະຈົງເຂົ້າສູ່ບັນຫາຂະແໜງການໃນທ້ອງຖິ່ນຂອງໂຕເອງຫັ້ນ, ອັນດີມັນແນວໃດ, ອັນອ່ອນມັນແນວໃດ, ສາເຫດໃນຕົວນອກຕົວແນວໃດ, ແຕ່ລະປີ ແຕ່ລະປີ ພວກເຮົາກໍຈະໄດ້ມີການເວົ້າວ່າກັນແຕ່ລະໄລຍະ. ອັນນີ້ຂ້າພະເຈົ້າຢາກຂໍສະເໜີແນວນັ້ນ ບັນຫາທີໜຶ່ງເດີ. ບັດນີ້ບັນຫາທີສອງ ປະຕິບັດຕາມການຕົກລົງຂອງກົມການເມືອງສູນກາງພັກ ນັບແຕ່ຕົ້ນປີ 2017 ເປັນຕົ້ນໄປ, ພວກເຮົາຈະໄດ້ເປີດບັ້ນດຳເນີນຊີວິດການເມືອງໃນທົ່ວພັກ. ຂັ້ນສູນກາງໄດ້ແຕ່ງຕັ້ງຄະນະຮັບຜິດຊອບແລ້ວ ແລະ ຈະມີຄຳສັ່ງແນະນຳຂອງກົມການເມືອງ ໃນການຈັດຕັ້ງປະຕິບັດລະອຽດ ຕາມພວກເຮົາສະເໜີໃຫ້ກົມການເມືອງອອກຄຳສັ່ງເປີດບັ້ນດຳເນີນຊີວິດການເມືອງທົ່ວພັກ. ສະເໜີໃຫ້ບັນດາສະຫາຍກຽມຈິດໃຈຊ່ວຍຄະນະພັກຂັ້ນຂອງຕົນໃນວຽກງານນີ້ໃຫ້ດີ. ການດຳເນີນຊີວິດການເມືອງໃນເທື່ອນີ້ ແມ່ນຈະເຮັດໃຫ້ເລິກເຊິ່ງແທ້, ເປັນຕົ້ນແມ່ນຈະໄດ້ສຳຫຼວດກວດກາຄວາມຮັບຜິດຊອບການເມືອງຂອງຄະນະພັກແຕ່ລະຂັ້ນ, ຂອງສະມາຊິກພັກແຕ່ລະສະຫາຍ ເພື່ອແກ້ໄຂຈຸດອ່ອນ ແລະ ຂໍ້ຂາດຕົກບົກຜ່ອງໃຫ້ຕົກໄປ. ໃນການດຳເນີນຊີວິດການເມືອງນີ້ ບົນພື້ນຖານຫັ້ນແມ່ນພວກເຮົາຈະພ້ອມກັນຕີລາຄາ ເອົາຄວາມຮັບຜິດຊອບການເມືອງ ເອົາໜ້າທີ່ການເມືອງມາຄົ້ນຄວ້າ ມາຕີລາຄາ. ສົມມຸດວ່າຂະແໜງ ກ ເນາະ ໜ້າທີ່ການເມືອງທີ່ພັກມອບໃຫ້ຕົວເອງເປັນອັນນີ້ແນວນີ້ ເຈົ້າເຮັດລອດບໍ່ ຫຼື ບໍ່ລອດ? ຫາງສຽງມະຫາຊົນເວົ້າໃຫ້ເຈົ້າມີຫຍັງແດ່? ເຮົາຕ້ອງກ້າຫານ ກ້າຫານກວດກາຕົວເອງ ມາອີງໃສ່ວ່າແມ່ນອີງໃສ່ມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກ. ດ້ານໜຶ່ງກໍວ່າເປັນການເຊື່ອມຊຶມມະຕິກອງປະຊຸມໃຫຍ່ຄັ້ງທີ 10, ດ້ານໜຶ່ງກໍເປັນການກວດຄືນວ່າພວກເຮົາຊິເຮັດແນວໃດ ເພື່ອຈະຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກນີ້ໃຫ້ປະສົບຜົນສຳເລັດ. ອັນນີ້ບັນຫາທີສອງ ຂ້າພະເຈົ້າຢາກສະເໜີວ່າວຽກປີ 2017 ໃດ ວຽກອັນທີ່ຈຳເປັນທີ່ຈະຕ້ອງໄດ້ເຮັດ ອັນເປັນວຽກທີສອງເດີ. ວຽກທີສາມ ເອົາໃຈໃສ່ແນະນຳຊຸກຍູ້ ແລະ ຕິດຕາມການເຜີຍແຜ່ ເຊື່ອມຊຶມ ແລະ ຈັດຕັ້ງປະຕິບັດກົດລະບຽບພັກ. ພາຍຫຼັງທີ່ໄດ້ຮັບຮອງເອົາຢູ່ໃນກອງປະຊຸມໃຫຍ່ຄັ້ງທີ 10 ຂອງພັກແລ້ວ, ຄະນະຈັດຕັ້ງສູນກາງພັກກໍໄດ້ຈັດພິມ ແລະ ແຈກຢາຍໃຫ້ຄະນະພັກ, ສະມາຊິກພັກ ໃຫ້ກວດກາເບິ່ງການແຈກຢາຍກົດປຶ້ມກົດລະບຽບພັກທົ່ວເຖິງສະມາຊິກພັກທຸກສະຫາຍແລ້ວບໍ່? ບັນຫາສຳຄັນການເຊື່ອມຊຶມກົດລະບຽບພັກແມ່ນເຮັດໃຫ້ເຮັດຫຼາຍຮູບການ, ບໍ່ແມ່ນເຊື່ອມຊຶມຄັ້ງດຽວແລ້ວສຳເລັດ. ຄະນະຈັດຕັ້ງ, ກົມຈັດຕັ້ງ ຕ້ອງເປັນເຈົ້າການຕິດຕາມ ແນະນຳການຈັດຕັ້ງປະຕິບັດກົດລະບຽບຂອງພັກ. ພ້ອມກັນນັ້ນກໍເກັບກຳການສະເໜີຂໍ້ຂ້ອງໃຈ ເພື່ອລາຍງານຂໍຄວາມເຫັນນຳຄະນະຈັດຕັ້ງສູນກາງ ເພື່ອແກ້ໄຂໃຫ້ທັນເວລາ. ຂ້າພະເຈົ້າເຫັນວ່າກົດລະບຽບພັກນີ້ໄດ້ພິມແລ້ວ ຢາຍໃຫ້ຮອດສະມາຊິກພັກແຕ່ລະຄົນ, ຂໍໃຫ້ອ່ານ ແລະ ຂໍໃຫ້ປະຕິບັດ. ຖ້າພວກເຮົາຫາກຄົ້ນຄວ້າ, ພວກເຮົາຫາກເຊື່ອມຊຶມ, ພວກເຮົາຫາກເຂົ້າໃຈ ແລະ ພວກເຮົາປະຕິບັດ, ພັກເຮົາເຂັ້ມແຂງ. ຈັ່ງຊັ້ນແຫຼະ ຂ້າພະເຈົ້າຈຶ່ງຮຽກຮ້ອງວ່າ ໃຫ້ພວກສະຫາຍເອົາໃຈໃສ່ບັນຫານີ້. ການຄົ້ນຄວ້າ, ການເຊື່ອມຊຶມ, ການປະຕິບັດຕາມກົດລະບຽບ ຕ້ອງເຮັດຫຼາຍລົບຫຼາຍຕ່າວ ແລະ ໃຫ້ປະຕິບັດຕາມນີ້. ໂຕໃດບໍ່ເຂົ້າໃຈ ອ່ານໄປອ່ານມາ, ຖ້າບໍ່ເຂົ້າໃຈສະເໜີວ່າອັນນີ້ມັນແມ່ນແນວໃດ, ຂຽນວ່າແນວນີ້ຄວາມໝາຍມັນແມ່ນຫຍັງ. ອັນນີ້ຂ້າພະເຈົ້າຢາກສະເໜີວ່າ ວຽກທີສາມແມ່ນຈະຕ້ອງໄດ້ເອົາໃຈໃສ່ ແມ່ນການຄົ້ນຄວ້າເຊື່ອມຊຶມ ແລະ ປະຕິບັດໃຫ້ຖືກຕ້ອງຕາມກົດລະບຽບຂອງພັກ. ບັນຫາທີສີ່ ແມ່ນສືບຕໍ່ປັບປຸງກໍ່ສ້າງຮາກຖານພັກໃຫ້ໜັກແໜ້ນເຂັ້ມແຂງ, ເປັນຕົ້ນແມ່ນການກໍ່ສ້າງໜ່ວຍພັກແຂງຮູ້ນຳພາຮອບດ້ານ ໃຫ້ເປັນແກນນຳໃນລະບົບການເມືອງຢູ່ຮາກຖານ, ເຮັດໃຫ້ໜ່ວຍພັກພວກເຮົານີ້ເປັນຫົວໜ່ວຍຮາກຖານໃນລະບອບປະຊາທິປະໄຕປະຊາຊົນ, ເປັນແກນນຳ ເປັນຫຼັກແຫຼ່ງໃນການສ້າງບ້ານໃຫ້ກາຍເປັນບ້ານພັດທະນາ. ດຽວນີ້ນີ້ພວກເຮົາໄດ້ເອກະພາບກັນວ່າ ບ້ານແມ່ນຫົວໜ່ວຍການຈະປົກຄອງຕ່ຳສຸດຂອງລະບອບປະຊາທິປະໄຕປະຊາຊົນ, ເພາະວ່າບ່ອນນັ້ນໄດ໋ເປັນບ່ອນທີ່ວ່າຮັບປະກັນຄວາມໝັ້ນຄົງຂອງລະບອບພວກເຮົາ. ມັນແມ່ນຮາກເຫງົ້າຂອງຕົ້ນໄມ້ລະບອບປະຊາທິປະໄຕປະຊາຊົນ. ຈັ່ງຊັ້ນນີ້ ບັນຫາທີ່ກໍ່ສ້າງໜ່ວຍພັກເຂັ້ມແຂງຮູ້ນຳພາຮອບດ້ານ. ຄັນເວົ້າເຖິງໜ່ວຍພັກນີ້ ມັນກໍມີຢູ່ສາມຈຸດ ພວກສະຫາຍ ຢາກໃຫ້ເຂັ້ມແຂງນີ້. ອັນທີໜຶ່ງກໍຕ້ອງເວົ້າເລື່ອງສະມາຊິກ. ຈັ່ງຊັ້ນບັນຫາຂອງມັນນັ້ນ ດຽວນີ້ຫັ້ນ ຢາກໃຫ້ພວກສະຫາຍວ່າເອົາໃຈໃສ່ບັນຫາການຂະຫຍາຍພັກ ໃຫ້ຖືກຕ້ອງຕາມມາດຖານເງື່ອນໄຂ, ຖືກຕ້ອງຕາມບາດກ້າວຂັ້ນຕອນທີ່ກົດລະບຽບໄດ້ກຳນົດໄວ້. ບັດນີ້ບັນຫາທີຫ້າ ກ່ຽວກັບການຄຸ້ມຄອງ ແລະ ປ້ອງກັນພັກ. ຂ້າພະເຈົ້າຢາກສະເໜີວ່າ ພວກເຮົາຈະຕ້ອງໄດ້ປັບປຸງຂໍ້ມູນສະຖິຕິໃຫ້ມີຄວາມຊັດເຈນຖືກຕ້ອງ, ກຳແໜ້ນປະຫວັດຕົ້ນກຳເນີດ, ກຳແໜ້ນປະຫວັດການເຄື່ອນໄຫວຂອງແຕ່ລະສາຍໃຫ້ຊັດເຈນ, ແນະນຳໃຫ້ແຕ່ລະໜ່ວຍພັກຮັບຜິດຊອບເກັບກຳຂໍ້ມູນຂອງສະມາຊິກພັກ ແລະ ການເຄື່ອນໄຫວຂອງແຕ່ລະສະຫາຍແຕ່ລະໄລຍະ, ເພື່ອພວກເຮົາຈະກຳໄດ້ທາງດ້ານຕັ້ງໜ້າ ທ່າແຂງຂອງແຕ່ລະຄົນເພື່ອເສີມຂະຫຍາຍ ແລະ ກຳແໜ້ນດ້ານອ່ອນ ຂໍ້ຈຳກັດຂອງແຕ່ລະຄົນ ເພື່ອບຳລຸງກໍ່ສ້າງ ແລະ ຕຳໜິຕິຊົມຜູ້ກ່ຽວໃຫ້ກ້າວໜ້າ. ເຮັດຄືແນວນີ້ເພື່ອຍົກສູງຄຸນນະພາບຂອງສະມາຊິກພັກ ແລະ ແກ້ໄຂສະມາຊິກພັກອ່ອນ ເສຍທາດຂາດຄຸນ, ສາມາດຍົກສູງໄດ້ບົດບາດການນຳພາຂອງພັກ, ອິດທິພົນຂອງພັກ. ຈັ່ງຊັ້ນນີ້ ຂ້າພະເຈົ້າຄິດວ່າການຄຸ້ມຄອງ, ການປ້ອງກັນພັກເຮົານີ້ ກ່ອນອື່ນໝົດເຮົາຕ້ອງກຳໃຫ້ໄດ້ສະມາຊິກພັກເຮົານີ້ມັນແໜ້ນ, ກຳແຕ່ລະຄົນ, ການເຄື່ອນໄຫວ ທັງປະຫວັດຜູ້ກ່ຽວນີ້ກຳເນີດມາຈາກຊົນຊັ້ນໃດ, ຊັ້ນຄົນໃດ, ຍາດຕິພີ່ນ້ອງແມ່ນແນວໃດ, ແຕ່ລະຄົນຫັ້ນເປັນແນວໃດ, ທ່າທີການເມືອງແນວໃດ, ການເຄື່ອນໄຫວຂອງຜູ້ກ່ຽວນີ້ເປັນແນວໃດ, ເຮົາມອບໝາຍໃຫ້ໜ້າທີ່ແຕ່ລະໄລຍະ, ແຕ່ລະໄລຍະເປັນແນວໃດ, ແຕ່ລະສະຫາຍມັນດີແນວໃດ, ມັນອ່ອນແນວໃດ. ເພາະວ່ານິດໄສໃຈຄໍຂອງແຕ່ລະທ້ອງຖິ່ນ, ຂອງແຕ່ລະເຜົ່າຊົນ, ຂອງແຕ່ລະຄົນມັນຕ່າງກັນ ພວກສະຫາຍ. ຈັ່ງຊັ້ນເຮົາຕ້ອງກຳໃຫ້ມັນແໜ້ນ. ແຕ່ລະຄົນນັ້ນ ຄັນຜູ້ໃດດີແນວໃດ ເຮົາກໍສົ່ງເສີມດ້ານນັ້ນ, ຈຸດອ່ອນເຮົາກໍແກ້ໄຂ, ຕຳໜິສົ່ງຂ່າວ. ອັນນີ້ຢາກສະເໜີແນວນັ້ນ. ບັດນີ້ບັນຫາທີຫົກ ແມ່ນບັນຫາເລື່ອງພະນັກງານ. ພວກເຮົານີ້ຈະຕ້ອງຍຶດໝັ້ນເດີ, ຍຶດໝັ້ນວ່າຫຼັກການວ່າພັກກຳອຳນາດຕ້ອງກຳແໜ້ນພະນັກງານ, ຄຸ້ມຄອງພະນັກງານໃຫ້ດີ. ອັນໜຶ່ງນະ ສຸມເສີປະເມີນ ແລະ ຂຶ້ນແຜນກຳນົດພະນັກງານຢູ່ພາຍໃນອົງຄະນະພັກຂອງຕົນ, ນັບແຕ່ພະນັກງານນຳພາຄຸ້ມຄອງ ແລະ ພະນັກງານຂັ້ນບ້ານຂຶ້ນມາ. ໃນກອງປະຊຸມວຽກງານຈັດຕັ້ງທົ່ວປະເທດໄດ້ເວົ້າແຈ້ງແລ້ວ, ພວກເຮົາຈະຕ້ອງໄດ້ຮີບຮ້ອນເຮັດໃຫ້ສຳເລັດ, ເລີ່ມຈາກການສຳຫຼວດຕີລາຄາພະນັກງານລັດຖະກອນ, ກຳໃຫ້ໄດ້ຈຳນວນຄຸນນະພາບຂອງພະນັກງານແຕ່ລະປະເພດທີ່ມີແລ້ວ. ພາຍຫຼັງຮັບຮອງແຜນກຳນົດພະນັກງານແລ້ວ, ໃຫ້ສ້າງແຜນຊັບຊ້ອນຈັດວາງມອບໝາຍໜ້າທີ່ແຕ່ຫົວທີ, ພ້ອມທັງຕິດຕາມກວດກາປະເມີນການເຄື່ອນໄຫວພະນັກງານຢູ່ໃນແຜນກຳນົດເປັນປົກກະຕິ ປີໜຶ່ງຄັ້ງໜຶ່ງ ຕາມລະບຽບ ແລະ ການເໜັງຕີງຂອງພະນັກງານ. ເອີ້ນວ່າມີເຂົ້າມີອອກ ເວົ້າລວມເທົ່າໃດ. ແລະ ຊັ້ນນີ້ ກ່ຽວກັບວຽກພະນັກງານນີ້ ຄືຂ້າພະເຈົ້າໄດ້ສະເໜີວ່າ ວຽກພະນັກງານແມ່ນວຽກຂອງພັກ, ພັກກຳອຳນາດຕ້ອງກຳພະນັກງານ. ອັນນີ້ໃຫ້ພວກສະຫາຍກຳຫຼັກການໂຕນີ້. ຈັ່ງຊັ້ນນີ້ໝາຍຄວາມວ່າ ຈັດຕັ້ງຂອງພວກເຮົາຢູ່ແຕ່ລະຂັ້ນເປັນເສນາທິການໃຫ້ແກ່ຄະນະພັກ ແມ່ນຕ້ອງໄດ້ກຳພະນັກງານຊ່ວຍຄະນະພັກ. ອັນນີ້ພວກເຮົາຕ້ອງກຳຫຼັກການໂຕນີ້. ມີແຕ່ຢາກເນັ້ນຕື່ມບາງຈຸດວ່າ ການຂຶ້ນແຜນກຳນົດພະນັກງານນີ້ ແມ່ນເປັນບັນຫາທີ່ສຳຄັນຫຼາຍ. ໃນຂ້າພະເຈົ້າມາເບິ່ງແລ້ວວ່າ ຄັນບ່ອນໃດມີການກະກຽມພະນັກງານດີນີ້ນະ ກະເຮັດໃຫ້ການກະກຽມດຳເນີນກອງປະຊຸມ ຫຼືວ່າການຈັດວາງຊັບຊ້ອນພະນັກງານ ມັນກະບໍ່ຍາກ. ແຕ່ວ່າກົງກັນຂ້າມ ບ່ອນໃດຫາກມີການກະກຽມພະນັກງານບໍ່ດີນີ້ ຍາກໄດ໋ພວກສະຫາຍ. ດຳເນີນກອງປະຊຸມໄປແລ້ວ ບາງເທື່ອກໍບໍ່ມີຄວາມສະຫງົບ. ມັນເປັນອັນນັ້ນ. ຈັ່ງຊັ້ນນີ້ ເຮົາຕ້ອງໄດ້ເອົາໃຈໃສ່, ຕ້ອງມີການຫັນປ່ຽນ. ອັນນີ້ຕ້ອງເປັນເອກະພາບເດີພວກສະຫາຍເດີ. ຕັດສິນໃຈສ້າງໃຫ້ມັນໄດ້ແຜນກຳນົດພະນັກງານ. ຈຸດໜຶ່ງລະແມ່ນກ່ຽວກັບວຽກພະນັກງານ, ຮີບຮ້ອນສ້າງແຜນກໍ່ສ້າງບຳລຸງພະນັກງານໄປຕາມເປົ້າໝາຍໃນແຜນກຳນົດພະນັກງານແຕ່ລະປະເພດ. ສຳຄັນຕ້ອງເປັນເອກະພາບກັນວ່າ ການກໍ່ສ້າງ ແລະ ບຳລຸງພະນັກງານ ຕ້ອງປະຕິບັດຕາມແຜນກຳນົດທີ່ໄດ້ວາງໄວ້ເປັນຕົ້ນຕໍ, ໂດຍເລີ່ມຈາກຄວາມຕ້ອງການນຳໃຊ້ພະນັກງານ ຈາກສະພາບຄວາມເປັນຈິງຂອງແຕ່ລະເປົ້າໝາຍ, ມີຄວາມຈຳເປັນຕ້ອງກໍ່ສ້າງ ແລະ ບຳລຸງດ້ານໃດ, ຈຶ່ງວາງແຜນສ້າງ ແລະ ບຳລຸງພະນັກງານຢ່າງມີຈຸດສຸມ, ເປັນເຈົ້າການ, ບໍ່ລໍຖ້າໃຫ້ມີທຶນແຕ່ສູນກາງສົ່ງໃຫ້. ການກໍ່ສ້າງບຳລຸງພະນັກງານຕ້ອງກຳໃຫ້ໄດ້ເປົ້າໝາຍ ທີ່ຈະໄປກໍ່ສ້າງໄລຍະຍາວຢູ່ສະຖາບັນການສຶກສາ, ແຜນບຳລຸງກັບທີ່ ເພື່ອຝຶກອົບຮົມສະເພາະຫົວຂໍ້ສະເພາະ, ຈັດສຳມະນາວິທະຍາສາດ, ຝຶກອົບຮົມດ້ານທັກສະການນຳພາ ເພື່ອນຳພາແກ້ໄຂບັນຫາຕົວຈິງ. ບັນຫາເລື່ອງລົງໄປຮາກຖານນີ້ ຂ້າພະເຈົ້າຢາກສະເໜີວ່າ ຢາກຂໍໃຫ້ທາງກະຊວງ, ອົງການ ແລະກະຂັ້ນແຂວງນີ້ເອົາໃຈໃສ່ຫຼາຍຕື່ມໂຕນີ້ຫັ້ນເດ້ ກະສົ່ງລົງໄປກໍ່ສ້າງຢູ່ກັບທີ່ ແລະສົ່ງໄປຮາກຖານນີ້ໃຫ້ມັນຫຼາຍ ເພື່ອໃຫ້ມີຕົວເລືອກຫຼາຍ. ບັດນີ້ກ່ຽວກັບການຈັດວາງຊັບຊ້ອນພະນັກງານ ໂດຍລວມພະນັກງານນຳພາຄຸ້ມຄອງແຕ່ລະຂັ້ນ ພວກເຮົາໄດ້ມີການຈັດວາງຊັບຊ້ອນເປັນລະບົບຄົບຖ້ວນພໍສົມຄວນແລ້ວ, ແຕ່ບໍ່ແມ່ນວ່າການຈັດວາງຊັບຊ້ອນຈະຖາວອນເລີຍ. ການຈັດວາງຊັບຊ້ອນແມ່ນຈັດໄປຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງ, ໄປຕາມແຜນຈັດວາງຊັບຊ້ອນຂອງຂັ້ນເທິງ, ໄປຕາມຜົນສຳເລັດຂອງໜ້າທີ່ວຽກງານ. ດັ່ງນັ້ນ, ແຕ່ລະໄລຍະຈະໄດ້ມີການຕີລາຄາຄຸນນະພາບພະນັກງານ. ດຽວນີ້ນີ້ ພາຍຫຼັງກອງປະຊຸມໃຫຍ່ຄັ້ງທີ 10 ປີ 2016 ພວກເຮົາໄດ້ມີການຈັດວາງຊັບຊ້ອນພະນັກງານເກືອບວ່າປົກກະຕິແລ້ວ. ຂັ້ນກຳມະການສູນກາງໄດ້ມີການຈັດວາງໝົດເນາະ, ຂັ້ນເລຂາພັກແຂວງ, ຂັ້ນເລຂາຄະນະພັກກະຊວງ, ຄະນະປະຈຳພັກແຂວງ, ຄະນະປະຈຳພັກກະຊວງ, ຄະນະພັກແຂວງ, ຄະນະພັກກະຊວງ ໄດ້ຈັດວາງຊັບຊ້ອນໝົດ. ບັນດາຂະແໜງວິຊາສະເພາະ ທັງເບື້ອງລັດ, ສະພາແຫ່ງຊາດ, ອົງການນິຕິບັນຍັດ, ອົງການມະຫາຊົນ ໄດ້ມີການປັບປຸງຊັບຊ້ອນແລ້ວ. ແຕ່ບໍ່ໝາຍຄວາມວ່າປັບປຸງຊັບຊ້ອນແລ້ວຈະແລ້ວເລີຍ, ມັນບໍ່ແມ່ນແນວນັ້ນ ພວກສະຫາຍ. ເຮົາກໍແຕ່ລະໄລຍະ ເຮົາກໍຕ້ອງມີການປະເມີນ ແມ່ນບໍ່? ປະເມີນຜົນນະ. ຖ້າວ່າຜູ້ໃດບໍ່ເໝາະສົມ ເຮົາກໍຕ້ອງໄດ້ກ້າຫານຄົ້ນຄວ້າພິຈາລະນາ. ອັນນີ້ຂ້າພະເຈົ້າຢາກສະເໜີແນວນັ້ນເດີ ໃຫ້ບັນດາສະຫາຍ ໂດຍສະເພາະແມ່ນຢູ່ໃນຂັ້ນກະຊວງອົງການນີ້ ເບິ່ງດູ ຂັ້ນກົມນີ້ ເໝາະລະບໍ່ ຫຼືບໍ່ເໝາະ ຫົວໜ້າຫ້ອງ ຜູ້ໃດທີ່ຈະສົມຄວນຈະມີການປັບປຸງ ກໍຄວນຄົ້ນຄວ້າພິຈາລະນາ. ອັນນີ້ຢາກສະເໜີນຳພວກສະຫາຍຄືແນວນັ້ນເນາະ. ບັດນີ້ບັນຫາທີເຈັດນະ ວຽກງານປັບປຸງການຈັດຕັ້ງ ໃຫ້ສຸມເສີມປັບປຸງພາລະບົດບາດຂອງກະຊວງອົງການທີ່ໄດ້ຮັບການມອບໂອນວຽກຈາກສຳນັກງານນາຍົກຢູ່ສູນກາງເນາະ ທີ່ຢູ່ແຂວງ ຢູ່ເມືອງ ຫຼື ຈາກຫ້ອງວ່າການ ໄປສູ່ຂະແໜງການອື່ນ. ອັນນີ້ໃຫ້ຄົ້ນຄວ້າຊະ ພາລະບົດບາດຫັ້ນໃດ ວ່າຊິເຮັດແນວໃດ. ບັດນີ້ຢູ່ສູນກາງນີ້ ທີ່ຕິດພັນນີ້ກໍຊິມີກະຊວງການເງິນແດ່ ກະຊວງຊັບພະຍາກອນທຳມະຊາດສິ່ງແວດລ້ອມ ກະຊວງກະສິກຳ ແລ້ວກະຫ້ອງວ່າການສູນກາງພັກ ທີ່ມີອັນຄະນະກໍ່ສ້າງຮາກຖານການເມືອງມາເພີ່ມຢູ່ນີ້ເດ້ ແລະກະຊວງອື່ນໆ ແລະພ້ອມກັນນັ້ນ ກໍເອົາໃຈໃສ່ເພີ່ມທະວີຄວາມຮັບຜິດຊອບໃນການຄຸ້ມຄອງມະຫາພາກຂອງບັນດາກະຊວງອົງການເນາະ ຕໍ່ກັບບັນດາຂະແໜງການ ແລະກະມອບຄວາມຮັບຜິດຊອບໃຫ້ທ້ອງຖິ່ນຫັ້ນຫຼາຍຂຶ້ນ ຕາມນະໂຍບາຍສາມສ້າງຂອງພວກເຮົາຫັ້ນແຫຼະ. ສຳລັບຄະນະຈັດຕັ້ງສູນກາງພັກ, ກົມຈັດຕັ້ງກະຊວງອົງການ ແລະຄະນະຈັດຕັ້ງແຂວງ, ຄະນະຈັດຕັ້ງເມືອງ ແມ່ນຈະໄດ້ກວດກາ ແລະປັບປຸງຄືນພາລະບົດບາດ, ລະບອບແບບແຜນວິທີເຮັດວຽກ ແລະການປະສານງານໃຫ້ດີ. ຈຳແນກແຈ້ງພາລະບົດບາດລະຫວ່າງຄະນະຈັດຕັ້ງແຂວງ ແລະພະແນກພາຍໃນໃຫ້ລະອຽດ, ສ້າງລະບອບປະສານງານໃຫ້ລົງລຽນກົມກຽວ, ບໍ່ໃຫ້ກ້າວກ່າຍຊ້ຳຊ້ອນກັນ ແລະຖິ້ມຄວາມຮັບຜິດຊອບໃຫ້ກັນ. ບັນຫາທີແປດນີ້ ການປັບປຸງ ແລະຄົ້ນຄວ້ານິຕິກຳໃໝ່ ເປັນວຽກງານຈຸດສຸມທີ່ຈະຕ້ອງໄດ້ເຮັດໃຫ້ສຳເລັດໃນປີ 2017. ຄະນະຈັດຕັ້ງສູນກາງພັກຈະໄດ້ສຸມໃສ່ຄົ້ນຄວ້າປັບປຸງນຳສະເໜີຂັ້ນເທິງກ່ຽວກັບການອອກນິຕິກຳກ່ຽວກັບວຽກງານກໍ່ສ້າງພັກ ເຊັ່ນ ຄຳສັ່ງຂອງກົມການເມືອງກ່ຽວກັບການກໍ່ສ້າງຮາກຖານພັກໃຫ້ປອດໃສ ເຂັ້ມແຂງໜັກແໜ້ນ, ສິດໜ້າທີ່ ແລະແບບແຜນວິທີເຮັດວຽກຂອງຄະນະພັກຂັ້ນຕ່າງໆ, ລະບຽບການເລືອກຕັ້ງພາຍໃນພັກ, ຄຳສັ່ງກ່ຽວກັບການກະກຽມດຳເນີນກອງປະຊຸມໃຫຍ່ແຕ່ລະຂັ້ນ, ຂໍ້ກຳນົດກ່ຽວກັບລະບຽບການ ຄວາມຮັບຜິດຊອບຂອງຜູ້ເປັນຫົວໜ້າໃນການຕິດຕາມ, ແນະນຳຕັກເຕືອນການເຄື່ອນໄຫວຂອງພະນັກງານສະມາຊິກພັກທີ່ຂຶ້ນກັບຕົນ, ລະບຽບການເສີມຂະຫຍາຍປະຊາທິປະໄຕ ແລະການປະກອບຄວາມຄິດຄວາມເຫັນໃຫ້ແກ່ການນຳແຕ່ລະຂັ້ນ. ການສ້າງນິຕິກຳໃໝ່ ແນ່ນອນແມ່ນຈະໄດ້ມີກອງປະຊຸມລະດົມຄວາມຄິດຄວາມເຫັນ, ທັງເປັນການເຊື່ອມຊຶມໄປພ້ອມ, ຮຽກຮ້ອງໃຫ້ບັນດາສະຫາຍຕ້ອງໄດ້ເປັນເຈົ້າການ ແລະມີສ່ວນຮ່ວມເຮັດໃຫ້ນິຕິກຳແທດຕົວຈິງ ແລະຈັດຕັ້ງປະຕິບັດມີປະສິດທິຜົນ. ບັນຫາທີເກົ້າ ຫົວໜ້າຄະນະຈັດຕັ້ງແຂວງນະຄອນຫຼວງ, ຫົວໜ້າກົມຈັດຕັ້ງກະຊວງອົງການ ກໍຕ້ອງໄດ້ເພີ່ມທະວີສຶກສາອົບຮົມພະນັກງານຈັດຕັ້ງຂັ້ນຂອງຕົນຕື່ມອີກ ທາງດ້ານຈັນຍາບັນ, ຈັນຍາທຳການປະຕິບັດໜ້າທີ່ຂອງຜູ້ເຮັດວຽກງານຈັດຕັ້ງ, ຕ້ອງສັດຊື່ທ່ຽງທຳ, ບໍ່ອຽງຊ້າຍອຽງຂວາ, ເບິ່ງບັນຫາຢ່າງພາວະວິໄສ, ຮອບຄອບ, ບໍ່ອະຄະຕິ ແລະອື່ນໆ. ເອົາໃຈໃສ່ບຳລຸງກໍ່ສ້າງດ້ານວິຊາສະເພາະຢູ່ກັບທີ່ຕື່ມອີກ. ໃນຕໍ່ໜ້ານີ້ ພະນັກງານທີ່ເຮັດວຽກງານຈັດຕັ້ງຈະຕ້ອງໄດ້ປະຕິບັດໜ້າທີ່ຂອງຕົນບົນຈິດໃຈບຸກທະລຸ. ທ່ານຜູ້ຊົມທີ່ເຄົາລົບ, ທີ່ທ່ານຕິດຕາມຮັບຊົມຜ່ານໄປ ຄືບາງຕອນສຳຄັນ ຄຳເຫັນໂອ້ລົມຂອງສະຫາຍ ຈັນສີ ໂພສີຄຳ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ ຕໍ່ກອງປະຊຸມສະຫຼຸບວຽກງານຈັດຕັ້ງກໍ່ສ້າງພັກພະນັກງານປະຈຳປີ 2016. ເຊິ່ງຄຳເຫັນຂອງສະຫາຍແມ່ນມີຄວາມໝາຍຄວາມສຳຄັນຕໍ່ສະມາຊິກພັກພະນັກງານ, ໂດຍສະເພາະແມ່ນຜູ້ທີ່ຮັບຜິດຊອບວຽກງານຈັດຕັ້ງກໍ່ສ້າງພັກພະນັກງານ, ເພື່ອນຳເອົາເນື້ອໃນຈິດໃຈດັ່ງກ່າວໄປຈັດຕັ້ງປະຕິບັດເຂົ້າໃນວຽກງານຕົວຈິງທີ່ຕົນຮັບຜິດຊອບ ໃຫ້ປາກົດຜົນເປັນຈິງ. ທ່ານຜູ້ຊົມທີ່ເຄົາລົບ, ທີ່ທ່ານຮັບຊົມຜ່ານໄປ ຄືເນື້ອໃນລາຍການກໍ່ສ້າງພັກໃນອາທິດນີ້. ຖ້າທ່ານມີຄຳຄິດເຫັນເປັນປະການໃດ, ກະລຸນາພົວພັນເຂົ້າໄປຫາພວກເຮົາໄດ້ທີ່ ສຳນັກງານຄະນະຈັດຕັ້ງສູນກາງພັກ, ຄະນະບັນນາທິການວາລະສານກໍ່ສ້າງພັກ, ໝາຍເລກໂທລະສັບ 021 911 227, 021 911 229. ຂອບໃຈບັນດາທ່ານທີ່ໃຫ້ກຽດຕິດຕາມຮັບຊົມ. ມາຮອດນີ້ ພິທີກອນພ້ອມດ້ວຍທີມງານ ຂໍລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ພົບກັນໃໝ່ອາທິດໜ້າ. ສຳລັບມື້ນີ້ ສະບາຍດີ. ຍ້ອນບຸນຄຸນຂອງພັກປະຊາຊົນປະຕິ